ສາມຊ້າງ ຄືເສັ້ນທາງຄວາມສີວິໄລ ເປັນເສັ້ນທາງສະຫວ່າງໄສວ ໃນບາດລ້ຽວໃໝ່ສູ່ຄວາມຈະເລີນ. ນັບວັນຮຸ່ງໃສ ສາມຊ້າງກ້າວໄປສູ່ເສັ້ນທາງເດີນ ພ້ອມພຽງໃຈທຸກເຜົ່າກ້າວເດີນ ພາຊາດຈະເລີນຮຸ່ງເຮືອງວິໄລ. ວຽກງານສາມຊ້າງ ຄືເສັ້ນທາງລາວຮຸ່ງເຮືອງສີ ທຸກເຜົ່າຊົນຮ່ວມສາມັກຄີ ມີກ້ອນກຳລັງພາຊາດກ້າວໄປ ຮີບໂຮມຮ່ວມແຮງ ພາຊາດເຂັ້ມແຂງກ້າວສູ່ຫຼັກໄຊ ພາກນຳພາສ່ອງເຍືອງທາງໃຫ້ ສາມຊ້າງກ້າວໄປບໍ່ໄດ້ລໍຖ້າ. ຮີບມາສ້າງແຂວງເປັນຫົວໜ່ວຍຍຸດທະສາດ ທຸ່ມເທທຸກຄວາມສາມາດ ເພື່ອປະເທດຊາດເຮົາພ້ອມກັນສ້າງສາ ສ້າງເມືອງເຂັ້ມແຂງ ພ້ອມກັນອອກແຮງໃຫ້ເດີນກ້າວໜ້າ ສ້າງບ້ານເປັນຫົວໜ່ວຍພັດທະນາ ພາຊາດປະຊາຮັ່ງມີເຂັ້ມແຂງ. ເອົາ ມື້ນີ້ກໍເປັນມື້ສັນວັນດີ ທາງໂຮງຮຽນວິທະຍາໄລຄູສາລະວັນ ກໍໄດ້ຈັດພິທີສະເຫຼີມສະຫຼອງວັນແມ່ຍິງລາວຄົບຮອບ 70 ປີ ແລະ ກໍຕິດພັນກັບການເປີດລະດູກິລາສິລະປະຂອງນັກສຶກສາວິທະຍາໄລຄູສາລະວັນ ສົກຮຽນ 2024-25 ໃນໄລຍະພັກສິ້ນປີຮຽນໃນຄັ້ງວັນທີ 18 ກໍລະກົດ ປີ 2025 ແລະ ໃນພິທີຄັ້ງນີ້ເພິ່ນກໍໄດ້ຈັດກິດຈະກຳສະແຫວງຫາຜູ້ຊ່ຽວຊານທາງດ້ານຕຳແຊບ ທາງພາກວິຊາວິທະຍາສາດເຄມີ ກໍໄດ້ຄັດເອົາແມ່ຄົວຜູ້ທີ່ມີຝີມືດີມາປະກວດໃນເມນູຕຳໝາກຫຸ່ງ. ທີມງານເຮົາກໍໄດ້ກະກຽມວັດຖຸດິບທີ່ດີທີ່ສຸດເຂົ້າມາ. ອັນນີ້ບ້ານເຮົາເອີ້ນກໍແມ່ນໝາກລຳໄຍຫັ້ນແຫຼະພີ່ນ້ອງເອີຍ. ເພິ່ນຊິບໍ່ໄດ້ເອົາມາຕຳຕິ ສົງໄສຊິເອົາມາຊ້ຳຄຳເຂົ້ານີ້. ປະເພດຜັກກິນກັບກໍຫຼາຍຊະນິດ ໝາກນາວ ໝາກເດັ່ນ ເຜັດດິບ ເຜັດແຫ້ງ ສົດໆໃໝ່ໆ ເຄື່ອງປຸງຄົບຊຸດ. ແລະກໍແມ່ຄົວສີມືດີເຮົາ ກໍມີແຕ່ຜູ້ຈົບໆງາມໆໃດ໋ ບໍ່ແມ່ນຊິວ່າເອົາມາສຸ່ມສີ່ສຸ່ມຫ້າໃດ໋ ຄັດມາຄັກແດ່. ພຸ້ນ ຜູ້ຈົບເຊຟມາແຕ່ຈີນກໍມີ ແລ້ວກໍຜູ້ຈົບມາແຕ່ເກົາຫຼີພຸ້ນໃດ໋. ຜູ້ໃດໄດ້ເປັນລູກເປັນເມຍນີ້ ຫ້ວຍ ກໍແມ່ນບຸນນຳຫຳໂຕະຫັ້ນແຫຼະໝໍນັ້ນ. ອັນນີ້ກໍຄືບຸດຂອງພາກວິຊາວິທະຍາສາດເຄມີ. ພຸ້ນ ຄົກເພິ່ນກໍໃຫຍ່ໄດ້ມັກເດ້ ຄົກເພິ່ນກໍໄດ້ ກິນນຳຄົກກັບສາກຫັ້ນກໍພໍແຮງແລ້ວນະ. ເອົ້າ ມາເບິ່ງບຸດຂອງພາກວິຊາປະຫວັດສາດພູມສາດບັດນີ້. ຂ້ອຍກໍບໍ່ໄດ້ດ້ອຍໜ້າຜູ້ໃດອີກໃດ໋ນີ້ເນາະ. ຈັກໃຜຊິເປັນໃຜແຫຼະ ໃຜກໍວ່າໃຜແຫຼະ ຂ້ອຍກໍວ່າຂ້ອຍຜູ້ໜຶ່ງແຫຼະເນາະ ທີ່ມີສີມືໃນການຕຳແຊບ. ເພິ່ນກໍກຽມຄວາມພ້ອມຄົບຊຸດຄືກັນເດ້ເນາະ. ພຸ້ນ ພຸ້ນ ຜູ້ໃດມີຂຽບໝູ ມີຮອດປີ້ງໄກ່ຜູ້ໃດເດີ. ກໍຖືວ່າບໍ່ທຳມະດາເດ້. ຜັກໝີ່ສີ່ຊ່ອງ ຜັກກິນກັບກໍໄດ້ ຄົບເນາະ ທຸກຊະນິດຫັ້ນແຫຼະ ວ່າຊັ້ນຊະ. ເອົ້າ ມາຮອດວຸດຂອງພາກວິຊາສ້າງຄູ ພາສາອັງກິດ ແລະ ICT ກໍສຳເລັດໃນການຫ້າງຫາກະກຽມແລ້ວ ທາງນີ້ກໍໄດ້ເນາະ ກໍໄດ້ຈັດແຈງໄວ້ຢ່າງຈົບງາມ. ພຸ້ນ ທາງນີ້ເພິ່ນແຮ່ງເຮັດປ້າຍໂປສເຕີໜ້າຮ້ານຄັກແດ່ໃດ໋. ເຂົ້າໜົມເຂົ້າໂຂບຂຽບກໍມີ ສາກກໍໄດ້ມັກເດ້ ຄົກກໍໃຫຍ່ຄັກເດ້ເດີ. ວັດຖຸດິບທີ່ນຳມາໃຊ້ກໍສົດໆໃໝ່ໆເນາະ ສ່ຳເກັບມາຈາກໄຮ່ຈາກສວນໂລດໃດ໋. ໝາກຫຸ່ງກໍຊອຍໄວ້ຢ່າງເປັນລະບຽບຈົບງາມ. ຫັ້ນເດ ຂອງແກ້ມ ໂທ້ ມີຮອດປີ້ງໄກ່ຄືກັນເດ້ເດີ ຂຽບໝູ ອົງປະກອບຄົບທຸກຢ່າງນະ. ແມ່ຄົວກໍຄັດມາຢ່າງດີເດ້ເດີ. ອັນນັ້ນ ຈົບມາແຕ່ຍີ່ປຸ່ນກໍມີໃດ໋. ມີແຕ່ຜູ້ຈົບໆງາມໆຄືກັນເດ້ເດີ. ພຸ້ນ ໝາກເຜັດກໍມີແຕ່ໝາກຍາວໆໃຫຍ່ໆ ມີທັງໝາກເຜັດປຽກ ແລ້ວກໍໝາກເຜັດແຫ້ງເດ້ເດີ. ເຂົາກໍຄັກຂອງເຂົາໄດ໋ ທີມນີ້ກໍໄດ້. ຕໍ່ມາກໍແມ່ນພາກວິຊາໃດບາດນີ້? ຕໍ່ມາກໍແມ່ນພາກວິຊາພາສາລາວບາດນີ້ເນາະ. ພາກວິຊາພາສາລາວກໍມີປີ້ງປາ ປີ້ງປານິນ ປີ້ງໄກ່ ໂພນ ປີ້ງໝູອີກບາດນີ້. ໂທ້ ມີນ້ຳໃສໃຈຈິງອີກໄດ໋ເນາະ. ຜັກໝີ່ສີ່ຊ່ອງ ແມ່ຄົວກໍເຊັ່ນດຽວກັນເດ້ ແມ່ຄົວເນາະ. ກໍບໍ່ທຳມະດາຄືກັນເດ້ ໂພນເນາະ ພາກວິຊາພາສາລາວເຮົາ. ມາເບິ່ງບາດນີ້. ອັນນີ້ຄືຊິແມ່ນເບື້ອງສາຍອະນຸບານ ນີ້ ສາຍອະນຸບານກໍຫ້າງຫາກະກຽມໄວ້ຢ່າງຈົບງາມຄືກັນເດ້ເນາະ. ຕຽມພ້ອມເພື່ອຮັບແຂກເດ້ນີ້. ນີ້ ຖືວ່າຫ້ອງອະນຸບານນີ້ກໍແມ່ນມີແຕ່ຜູ້ຍິງເບິດເດ້ເນາະ ບໍ່ມີຜູ້ຊາຍ. ອັນນີ້ ຂອງຫວານເພິ່ນກໍມີ ອາຫານເພິ່ນເນາະ. ພາກວິຊາສ້າງຄູການສຶກສາກ່ອນໄວຮຽນ ເພິ່ນວ່າເນາະ. ໝາກຫຸ່ງເນາະ ເພິ່ນກໍໄດ້ຊອຍໄວ້ ຈັດແຈງໄວ້ ມີເຂົ້າປຸ້ນ. ຫ້ວຍ ມັນກໍເຂົ້າກັນໂລດແຫຼະ ໝາກຫຸ່ງກັບເຂົ້າປຸ້ນ ເຂົ້າກັນອຳລຳເດ້ເນາະ. ບໍ່ເຂົ້າກໍຫຍ້ຳໃສ່ກັນກໍ ຫ້ວຍ ຄັກປານຫຍັງເດ້ນີ້. ພາກວິຊາຄູປະຖົມເຮົາບາດນີ້ເນາະ. ກໍຖືວ່າເພິ່ນກໍເລີ່ມໄດ້ໄດ໋ເນາະ ເລີ່ມຕຳໄດ້ໄດ໋ບາດນີ້. ເອົາ ບາດນີ້ກໍມາເລີ່ມເຂົ້າສູ່ຂະບວນການໄດ້ບາດນີ້ເນາະ. ເລີ່ມສະຕາດໄດ້ໄດ໋ ເລີ່ມຕຳໄດ້ໄດ໋ນີ້ບາດນີ້. ອັນນີ້ກໍຖືວ່າເປັນພາກວິຊາວິທະຍາສາດເຄມີເຮົາເນາະ. ຖືວ່າເປັນວຸດທຳອິດທີ່ກຳມະການເພິ່ນຈະເຂົ້າມາຮັບປະທານ ຫຼືວ່າມາຊີມເນາະ. ມາຊີມສີມື ມາຜົນງານວ່າເປັນແນວໃດແນວໃດ. ຖືວ່າເພິ່ນກໍເລີ່ມເຂົ້າສູ່ກິດຈະກຳບາດນີ້. ຜູ້ຕຳນີ້ກໍ ເພິ່ນກໍຜູ້ຈົບຜູ້ງາມເດ້ ຈັກແມ່ນລູກໃຜເມຍໃຜເດ້ນີ້ເນາະ. ຜູ້ຈົບຜູ້ງາມເດ້ ມີແຕ່ຄົນຈົບໆງາມໆເດ້ຢູ່ນີ້. ເອົາ ຕຳແລ້ວ ແລ້ວກໍຊີມ. ແຊບບໍ່? ຈັກແຊບບໍ່ແຊບກໍບໍ່ຈັກນຳເພິ່ນແຫຼະເນາະ. ເບິ່ງ ຂ້ອຍວ່າ ຜູ້ນີ້ວ່າ ຂ້ອຍຊິຊີມເບິ່ງ. ກໍຄືຊິແຊບຂອງລາວຫັ້ນແຫຼະ. ເອົາ ແລ້ວ ແລ້ວກໍຕັກແລ້ວບາດນີ້ ຕັກໃສ່ພາຊະນະເຮົາໄດ້ບາດນີ້. ໂອ້ ເປັນຕາກິນຂະໜາດ ຄືຊິຄັກຂອງລາວຢູ່ໃດ໋. ໄປ ທາງນີ້ວ່າເອົາໄປກິນແຊບແຮງວ່າຊັ້ນ. ຕຳໃຫ້ອີກແດ່ຄົກໜຶ່ງ ເພິ່ນວ່າ. ເຊຟເຮົານີ້ກໍບໍ່ທຳມະດາ ໃນການປາດບັກນາວລາວກໍ ໂອ້ ຖືວ່າທັກສະນີ້ຖືວ່າສຸດຍອດ. ເຊີນລະມາແລ້ວ. ເດີນລົງ ເດີນເຂົ້າໄປບາດນີ້. ເອົາ ບັກຫຸ່ງລົງແລ້ວກໍຄຸກຄິກເຂົ້າກັນ. ແລ້ວກໍເຢາະ. ໂອ້ ພຸ້ນໃດ໋ ງ່ຽງຄົກໃສ່ພຸ້ນໃດ໋ ນະ ບໍ່ຍາກ. ເອົາ ບາດນີ້ ເຢາະແລ້ວກໍກິນໄດ້ບາດນີ້. ມາໄດ້ບາດນີ້ໄດ້. ຜູ້ໃດບໍ່ໄດ້ກິນນີ້ຖືວ່າ ໂອ້ຍ ເສຍໃຈພຸ້ນແຫຼະ ສາໝົດອົດແຊບໄດ້ເດີ. ວ່າບໍ່ຫາເຮັດຄຳໃຫຍ່ເພິ່ນວ່າ ເພິ່ນວ່າໝູ່ຊິຮ້າຍ. ເອົາ ທາງນີ້ວົງນີ້ກໍພໍວົງນີ້ບາດນີ້. ເອົາ ກິນໄດ້ບາດນີ້. ກິນບໍ່ທັນກໍແມ່ນເບິດນະ. ເຫັນບໍ່? ບໍ່ພໍ ເອົາອີກຄົກໜຶ່ງ. ໂອ້ ເນາະ ຂາຍດີຂະໜາດ. ທ່ານນັ້ນກໍຮ້ອງມາໃສ່ວ່າ ໃສ່ໝາກເຜັດແຫ້ງ ປົ່ນໝາກເຜັດປຽກໃຫ້ເດີ. ຈັດໃຫ້ທາງແມ່ກວາງນະ. ທ່ານນີ້ກໍເລີ່ມຮັບປະທານໄດ້ ທ່ານນີ້ກໍໄດ້. ພຸ້ນ ຢູ່ພຸ້ນກໍກຸ່ມໜຶ່ງໃດ໋ ເປັນບຸດໃຜບຸດມັນເດີ ເປັນຕາມ່ວນຂອງເຂົາຢູ່ໃດ໋.